ມື້ນີ້ພວກເຮົາຈະພາທຸກຄົນມາເບິ່ງວິທີການລ້ຽງໄກ່ໄຂ່ອາລົມດີຢູ່ຟາມລ້ຽງງົວຂອງຄະນະກະເສດສາດຂອງພວກເຮົາ. ໄກ່ໄຂ່ອາລົມດີແມ່ນໄກ່ທີ່ແບບມັນບໍ່ມີຄວາມຄຽດ, ເຮົາລ້ຽງແບບໃສ່ອາຫານທີ່ມີຄຸນປະໂຫຍດ, ເຮັດອາລົມດີ ຜ່ອນຄາຍ ແລ້ວກໍມັນຈະໃຫ້ໄຂ່ທີ່ມີຄຸນນະພາບ ມີແຫຼ່ງໂປຣຕີນຫຼາຍ. ຕໍ່ໄປພວກເຮົາຈະໄປເບິ່ງກັນເລີຍ. ອັນນີ້ຈະແມ່ນຄອກໄກ່ໃຊ້ໃນການລ້ຽງໄກ່ອາລົມດີຂອງພວກເຮົາເນາະ. ພາຍໃນຄອກມັນຈະລ້ຽງໄກ່ຢູ່ 75 ໂຕ ແລ້ວຈະລ້ຽງໃສ່ໃນກົງ, ກົງໜຶ່ງຈະລ້ຽງຢູ່ສາມໂຕ. ພາຍໃນຄອກເຮົາຈະມີການເປີດພັດລົມເພື່ອລະບາຍອາກາດໃຫ້ໄກ່ ແລ້ວເຮົາຍັງມີລະບົບນ້ຳຢົດໃຫ້ມັນ ແລ້ວກະເກືອຫົວອາຫານແມ່ນ 110 ກຣາມຕໍ່ໂຕຕໍ່ມື້. ສ່ວນນີ້ຈະເປັນລະບົບນ້ຳເນາະ ຈະມີຢູ່ສອງສາຍ ກໍຄືສາຍໜຶ່ງຈະເປັນນ້ຳທີ່ໃຫ້ໄກ່ເຂົ້າໄປໃນຄອກ ເພື່ອໃຫ້ໄກ່ກິນ ແລ້ວກະອີກສາຍໜຶ່ງຈະເປັນຫົວສະປຣິງເກີ ທີ່ວ່າໃຊ້ລົດຄວາມຮ້ອນ ໃນຊ່ວງທີ່ວ່າອຸນຫະພູມສູງ ຫຼືວ່າຊ່ວງກາງແດດ ແມ່ນຈະເປີດເພື່ອໃຫ້ຫຼັງຄາປຽກ ແລ້ວກໍລົດຄວາມຮ້ອນ. ສ່ວນດ້ານນີ້ຈະເປັນແທັງນ້ຳທີ່ວ່າໃຊ້ເປັນລະບົບອັດຕະໂນມັດ ກໍຄືເປີດນ້ຳໃສ່ແລ້ວ ແມ່ນຈະໄດ້ໄຫຼຕະຫຼອດ ແລ້ວກໍເປີດສະປຣິງເກີໄດ້ຕະຫຼອດເລີຍ. ຊຶ່ງເຮົາຈະມາເບິ່ງຕົວອາຫານທີ່ເຮົາເອົາເກີດໄກ່ໄຂ່ໂຕນີ້ແມ່ນ ເຮົາຈະໃຊ້ເປັນຍີ່ຫໍ້ອາຫານ CP ເນາະ ຊຶ່ງໂຕນີ້ຈະເປັນອາຫານຫຼັກທີ່ເຮົາໃຊ້ ເປັນອາຫານໄກ່ໄຂ່ສະເພາະ ແຕ່ເຮົາຈະມີອາຫານເສີມກໍຄືພວກແໜແດງ ແລ້ວກໍໜອນ ແລ້ວກໍດອກໄຜ່ຄາງ. ເຊິ່ງຕໍ່ໄປນີ້ເຮົາຈະໄປເບິ່ງວິທີການລ້ຽງໜອນແມ່ວັງເພື່ອເອົາມາເສີມ. ຕອນນີ້ເຮົາກໍຊິມາແນະນຳອາຫານເສີມໄກ່ໄຂ່ອາລົມດີຂອງພວກເຮົາ ນັ້ນກໍຄືໜອນແມງວັນດຳ ເຊິ່ງເປັນໂປຣຕີນທາງເລືອກອີກຊະນິດໜຶ່ງຂອງອາຫານໄກ່ໄຂ່ຂອງພວກເຮົາ ມີໂປຣຕີນສູງເຖິງ 40 ເປີເຊັນ. ເປັນໜອນທີ່ລ້ຽງງ່າຍເນາະ ພຽງເອົາແຕ່ເສດອາຫານ ຫຼືວ່າເສດມູນສັດມາໃຫ້ມັນກິນ ແລ້ວກະ ເຊິ່ງເຮົາຈະລະວັງຄວາມຊຸ່ມຂອງມັນເນາະ ຢ່າໃຫ້ແຫ້ງ ແລະ ຢ່າໃຫ້ປຽກເກີນໄປ. ແລະ ຕໍ່ໄປເຮົາຈະໄປເບິ່ງແໜແດງ ອາຫານເສີມຊະນິດໜຶ່ງຂອງພວກເຮົາ. ແລະ ນີ້ກໍຄືແໜແດງ ອີກໜຶ່ງອາຫານເສີມທີ່ເຮົານຳໄປລ້ຽງໄກ່, ເຊິ່ງລ້ຽງງ່າຍ, ຂະຫຍາຍໂຕໄວ ແລ້ວກໍໂປຣຕີນສູງ, ສາມາດຫຼຸດຕົ້ນທຶນໃນການລ້ຽງໄກ່ໄດ້. ແລະ ນີ້ກໍຊິເປັນໜ້າຕາຂອງແໜແດງ. ອີກໜຶ່ງອາຫານເສີມຂອງພວກເຮົາຄືດອກຝ້າຍຄຳ ເຊິ່ງມັນຈະເປືອກຂອງໄຂ່ມີສີສວຍງາມ. ເພິ່ນນຳມາລ້ຽງແມ່ນໄກ່ພັນໂຣດໄອແລນ ເຊິ່ງເພິ່ນເອົາໄກ່ທີ່ມີອາຍຸ 6 ເດືອນມາລ້ຽງ ເຊິ່ງສາມາດພ້ອມທີ່ຈະໄຂ່ໄດ້ແລ້ວ. ລ້ຽງແບບເກື້ອກູນກັນ ກໍຄືຂີ້ໄກ່ ໄປລ້ຽງໜອນແມງວັນ ແລ້ວກະລ້ຽງແໜແດງ ແລ້ວຈະນຳເອົາໜອນແມງວັນ ແລະ ແໜແດງມາເປັນອາຫານເສີມໃຫ້ໄກ່. ແລະ ມາຮອດກິດຈະກຳການແນະນຳການລ້ຽງໄຂ່ໄກ່ອາລົມດີຂອງກຸ່ມ 3 ພວກເຮົາກໍໄດ້ຈົບລົງ. ຂໍຂອບໃຈ.